ກໍດີກວ່າຊື້ແນວໜຶ່ງຫັ້ນເນາະ. ນ້ອງເມກຊ່ຳນີ້ ແມ່ນບໍ່ເນາະ? ໂອ້ ໃຜເຮັດຕົ້ນ? ໂດຍ ສະບາຍດີ. ໃຜຊິເຮັດ? ຮະ? ໃຜຊິເຮັດ? ອ້າຍເຂີຍ. ບໍ່ແມ່ນຊ່າງ. ຕັດ ໂອ້ຍ ໄດ້ຕັດຫຼັງເລີຍເດ້ ຂ້ອຍເປັນຂ້ອຍໄປ. ຊ່າງໜຶ່ງ ຊ່າງ. ຫັ້ນກໍຊ່າງຫວາ? ລູກບໍ່ຕູນແລ່ນເລີຍຢູ່ນີ້. ຈັກເດືອນແຫຼະ? ຈັກເດືອນແຫຼະ? ບອກ ຈັກເດືອນແຫຼະ? ປະມານທິດປາຍ ສອງທິດ. ເຈົ້າວ່າສອງທິດ. ໄດ້ແລ້ວ ເດືອນປາຍ ກໍເຮົາເອງແລ້ວເວີຍ ແລ້ວກໍບອກແບບແບບນີ້ແບບນີ້ ເຮົາກໍບອກເພິ່ນວ່າຢາກໄດ້ແບບໃດຫັ້ນນະ. ຄິດວ່າຫຼັງຈາກທີ່ເພິ່ນ ເພາະວ່າເພິ່ນກໍບໍ່ໄດ້ເຮັດທຸກມື້ດອກ ເພາະວ່າວຽກເພິ່ນເອງ. ໂອເຄ ໂອເຄ ເອົາ ສູ້ໆ ໂດຍ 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 ໂອເຄ. ເອົາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ຢູ່ລົດ ພີ່ນ້ອງເອີຍ ເບົາເຈັບ Channel ພີ່ນ້ອງເອີຍເນາະ ໄປກັບເພິ່ນ ທີມງານ ກັບນ້ອງເມກ ມື້ນີ້ຊິອອກເດີນທາງພຸ້ນແຫຼະ ພີ່ນ້ອງເອີຍເນາະ ໄປບ້ານເບົາຕູນ. ສະບາຍດີນ້ອງເມກ. ສະບາຍດີ. ສະບາຍດີ ເບົາເຈັບຂັບລົດ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງ ພີ່ນ້ອງເອີຍເນາະ. ຊິເຂົ້າໄປຫາເບົາຕູນກ່ອນ ພີ່ນ້ອງເນາະ ເພາະວ່າຊື້ເຄື່ອງ ເພິ່ນບອກໃຫ້ຊື້ນັ້ນແດ່ ເພິ່ນວ່າຊື້ໃບເມີນ ເພິ່ນຈັກຊິເຮັດຫຍັງ ພີ່ນ້ອງເນາະ ເພິ່ນເຮັດເຮືອນບໍ່ ຫຼືວ່າມີຊ່າງແລ້ວບໍ່ ພີ່ນ້ອງເອີຍເນາະ. ເພາະວ່າວານນີ້ຖາມນ້ອງເມກຢູ່ວ່າຢາກໄດ້ຊ່າງ ຫຼືວ່າພີ່ນ້ອງເພິ່ນເຮັດບໍ່. ໄປ ລໍຕິດຕາມເບິ່ງຕາມຊົມໃນຮອບຫຼາຍເດືອນ ພີ່ນ້ອງເນາະ ບ່າວນຸ່ງບໍ່ໄດ້ເຂົ້າມາທາງເຮືອນເບົາຕູນ ໄດ້ມາຢູ່ ແຕ່ບໍ່ໄດ້ຖ່າຍຄລິບ ພີ່ນ້ອງເນາະ ມາກໍມາກັບເບົາຕຽງເພິ່ນ ແລ້ວກະເບົາຕຽງກັບກໍບໍ່ໄດ້ມາ ພີ່ນ້ອງເນາະ. ວານນີ້ມາຢູ່ ແວະໜ້ອຍໜຶ່ງ ກໍໄປບ້ານທົ່ງຫວາຍເລີຍ ພີ່ນ້ອງເອີຍເນາະ ເຂົ້າໄປພຸ້ນແຫຼະ. ມື້ນີ້ກໍບ້ານທົ່ງຫວາຍຄືເກົ່າ ພີ່ນ້ອງເອີຍເນາະ ເຂົ້າໄປເຮືອນນ້ອງນ້ຳຝົນ ພີ່ນ້ອງເອີຍເນາະ ວ່າເພິ່ນບາກແລ້ວຫຼືບໍ່. ໄປລໍເບິ່ງລໍຊົມໃນຊ່ອງບ່າວຕຽງທອງເດີ ພີ່ນ້ອງເດີ. ຜູ້ນີ້ແຫຼະ ລົດບ່າວເຈັບລາວວ່າ ໄປ ເອົ້າ ມື້ໜຶ່ງນີ້ ໂອ້ ເຕະບານ ພີ່ນ້ອງເອີຍ ເດັກນ້ອຍເຍົາວະຊົນ ມ່ວນອີ່ຫຼີ. ຄິດເຫັນສະໄໝບ່າວນຸ່ງຍັງນ້ອຍກໍນັ້ນແຫຼະ ບໍ່ໄດ້ເຮັດຫຍັງດອກເດັກນ້ອຍ ໃສ່ເບັດ ຫາຢູ່ຫາກິນ ນອກຈາກນັ້ນກໍເຕະບານ ເຕະກະຕໍ້ ໄປແຕ່ທົ່ງນາສ່ວນຫຼາຍເນາະ. ຫາຢູ່ຫາກິນແລ້ວກໍເມື່ອຍ ແລ້ວກໍມາເຕະຕໍ້ເຕະບານ ຄ່ຳມາຕອນເວັນມາ. ຢູ່ນີ້ບໍ່ເພິ່ນຢູ່? ໜ້າຈະຢູ່ຕິອັນນີ້ ແມ່ນແຫຼະ ຢູ່ນີ້ແຫຼະ ກິນເຂົ້າບໍ່ຈັກ. ເຂົາເຈົ້າກຳລັງເຮັດຕິນີ້. ກຳລັງເຮັດຢູ່ນີ້ ໂທຫາເພິ່ນຈອດນີ້ອີກແລ້ວ. ໂອ້ ເພິ່ນມາເອົາ ດຽວຊິໄປພຸ້ນບໍ່? ໃຫ້ເພິ່ນຍ່າງມານີ້ກໍໄດ້ນະ. ເອົາ ຈອດຢູ່ນີ້ແຫຼະ ໄປເບິ່ງເຮືອນເພິ່ນ. ເຮົາກໍເບິ່ງເຮືອນເບິ່ງຊານເລີຍ. ພີ່ນ້ອງເອີຍເນາະ ບໍ່ໄດ້ເບິ່ງເຮືອນເບົາຕູນພຸ້ນແຫຼະ ແຕ່ດົນແລ້ວ. ໄປ ໂທ້ ພີ່ນ້ອງເອີຍເນາະ ວ້າ FC ຄອມເມັນມາຢູ່ ພີ່ນ້ອງເນາະ ວ່າເບົາຕູນປະ ຢ້ານມັນເຫຼັກມັນອັນນັ້ນ ພີ່ນ້ອງເອີຍເນາະ. ກໍບໍ່ໃຫຍ່ປານໃດເນາະ ແມ່ນບໍ່ນ້ອງເມກ? ນ້ອຍໆຢູ່. ໂອ້ຍ ມົວອີ່ຫຼີ. ພີ່ນ້ອງເອີຍ ມົວມື້ໜຶ່ງເຊັດກ້ອງ. ໂອ້ ຊື້ເຫຼັກໃຫຍ່ອີ່ຫຼີອັນນີ້ເນາະ. ເຫຼັກໃຫຍ່ແທ້ ເພິ່ນຊື້ນີ້ ເຫຼັກໃຫຍ່ ແຕ່ວ່າມາດຕະຖານລະດັບກາງ. ລະດັບກາງ ແຕ່ມັນໃຫຍ່ ກໍດີກວ່າຊື້ແນວໜຶ່ງຫັ້ນເນາະ. ນ້ອງເມກຊ່ຳນີ້ ແມ່ນບໍ່ເນາະ? ແຕ່ນີ້ກໍໜາຢູ່. FC ວ່າຢ້ານໝ້ຽງ ກໍບໍ່ໝ້ຽງດອກ ພີ່ນ້ອງເອີຍເນາະ ເພາະວ່າມັນກັນໝ້ຽງຢູ່ແລ້ວນີ້. ຕົວນີ້ບໍ່? ໂດຍ. ທາສີ ເຂົາເຄືອບໝ້ຽງເດ້. ແມ່ນໆ ເຮົາຕ້ອງທາສີເດ້. ນະ. ກ່ອນເຮົາຊິເຮັດນີ້ທາສີກ່ອນ. ນີ້ ບໍ່ທາກໍໄດ້. ຖ້າບໍ່ທາເບິດນະ. ນະ ບໍ່ມີຫຍັງ ກັນມີຫຍັງເດ້. ນີ້ເດ້ ເຄືອບເລີຍ. ແຕ່ວ່າເຮົາຕ້ອງທາອີກຮອບໜຶ່ງ ມັນຊິຢູ່ຫຼາຍສິບປີ. 100 ປີ. ໄດ້ 100 ປີ. ບໍ່ປານນັ້ນບໍ່ ອາຍຸເຮົາ ໃສ່ 100 ປີພຸ້ນ. ໂອ້ ເຮັດ ເພິ່ນຊິໃຫ້ນັ້ນບໍ່ ພີ່ນ້ອງເພິ່ນເຮັດ. ຄັກຢູ່ເນາະ ກໍບໍ່ໃຫຍ່ປານໃດ. ເພິ່ນຊິໃຫ້ພີ່ນ້ອງເພິ່ນບໍ່ເຮັດ ຫຼືວ່າຊິໃຫ້ ດຽວນີ້ມັນຕ່ຳລົງເນາະ ເຄື່ອງຄົວເນາະ. ໃສ ຕ່ຳ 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 ຕ່ຳໄປເລີຍເດ້ນີ້ ເປັນຜັກ. ສ່ຳກັນ. ຜົວເມຍມາເລີຍພີ່ນ້ອງເອີຍ. ໂອ້ ຂີ່ລົດ ລົດ ເປັນຫຍັງ? ໂອ້ ໃຜເຮັດຕົ້ນ? ໂດຍ ສະບາຍດີ. ໃຜຊິເຮັດ? ຮະ? ໃຜຊິເຮັດ? ອ້າຍເຂີຍ. ບໍ່ແມ່ນຊ່າງ. ລາວຊິເຮັດຕັດຫຼັງເຖິງກໍ່ຍັງບໍ່? ບໍ່ ມີແຕ່ຕັດຫຼັງຊື່. ວ່າອ້າຍຖາມໃຫ້ແລ້ວ ເພິ່ນຊິມາເບິ່ງເອງ. ເພິ່ນວ່າຊິມາເບິ່ງເອງວ່າ ແຕ່ກໍລົມລາຄາເພິ່ນ. ນັ້ນພຸ້ນແຫຼະ ເພິ່ນຊິມາມື້ອື່ນມື້ຮື ເພາະວ່າເທກຳລັງແລ້ວເດ້ເຮືອນນະ. ມາມື້ໃດກໍໄດ້ ເພິ່ນບອກ. ມາແລ້ວກໍຖາມເບິ່ງ ຈະຖ່າຍຄລິບລົງຄາລົມນຳກັນ. ອ້າຍກໍເວົ້າຫຍັງບໍ່ໄດ້ດອກ. ເນາະ ເນາະ. ທາເພິ່ນເດີ ສີເດີ ສີເຫຼັກເດີ ສີມາ ສີ ທາສີດຳເດີ. ຈອດຮຽບຮ້ອຍກ່ອນຈຶ່ງທາ. ເພິ່ນຈອດ ໄປທາກ່ອນ ມັນບໍ່ໄດ້ຈອດບໍ່ໄດ້ເດ້ບັດນີ້. ຈອດກ່ອນແລ້ວຈຶ່ງມາເປົ່າ. ທາກ່ອນ ທາກ່ອນ ທາກ່ອນມັນງ່າຍ. ງ່າຍເດ້ ຈອດມັນບໍ່ຕິດອັນນີ້. ເຮົາລຽນຈັ່ງຊີ້ ລຽນໜຶ່ງ ສອງ ສາມ ສີ່ ເຂົາເອົາຝາຍບາດດຽວແລ້ວກໍພິກ. ລະບົບບໍ່ແມ່ນທານັ້ນນະ ລະບົບສີດ. ລະບົບສີດ. ເອົາ ເຈົ້າສີດອັນໜຶ່ງມັນຍາກບໍ່ຕູນ? ເຊື່ອຂ້ອຍ ຂ້ອຍເຄີຍເຮັດ ແລ້ວແຕ່ວ່າຂອງຊ່າງເພິ່ນ. ລຽນ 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 ແລ້ວແຕ່ ພຸ້ນບໍ່? ແມ່ນ ແລ້ວກໍພິກ. ອ້າຍບໍ່ເຮີນ. ໂອ້ ກໍເປັນຊ່າງເຮັດນັ້ນແຫຼະ ລາວກໍເປັນຢູ່ແຫຼະ ລາວເຄີຍຕັດເຮືອນນັ້ນເດ້. ງາມບໍ່ງາມກໍອີກເລື່ອງໜຶ່ງ. ເຮົາຊ່ອຍໆກັນ ຄືອ້າຍວ່າແຫຼະ ເຮືອນອ້າຍງາມບໍ່ງາມກໍແລ້ວແຕ່ເຮົາ ເຮົາບອກເອງເດ້. ມັນບອກໄດ້ນະ. ແມ່ນໆ. ຊ່າງເຂົາກໍບາງຄັ້ງກໍເຂົາບໍ່ໄດ້ວົນເດ້. ເຮົາກໍບາງຄັ້ງເຮົາກໍເວົ້າຍາກແດ່ ຖືກຊ່າງ ຖ້າຊ່າງເຮົາຮູ້ຈັກກັນແດ່ກໍເວົ້າໄດ້ດີຄືອ້າຍແດງ ຖ້າຊ່າງບໍ່ໄດ້ກໍບໍ່ໄດ້. ເປັນຫຍັງ? ເປັນຫຍັງ? ຕັດຜົມນີ້ FC ບອກ ແມ່ນ ບ້ານ. ບໍ່ໄດ້ໄປໃສບໍ່ ນ້ອງບອງ? ໂດຍ. ພັກຜ່ອນ. ເສຍຫຍ້າ. ຫຍ້າຮົກພຸ້ນເດ້ພຸ້ນ. ຫຍ້າວຽກຫຼາຍເດ້ບັດນີ້ເນາະ. ຫຍ້າ ຫຍ້າຫຼາຍເດ້ບັດນີ້. ຊິໄດ້ໄປບໍ່? ຄືຊິບໍ່ໄດ້ໄປມື້ນີ້ ເພາະວ່າຖ້າບອກກັນ ອ້າຍກັບອ້າຍເຂີຍເພິ່ນ. ໂດຍ ຕັດເຮົາມັກແບບໃດຫັ້ນນະ ມັກປະມານໃດປະມານໃດ. ບໍ່ເປັນຫຍັງດອກ ອັບເດດຢູ່ນີ້. ແຕ່ວ່າສູ້ມື້ນີ້ກໍເທົ່າໃດ ອ້າຍວ່າເທົ່າໃດມື້ວານນີ້? ຈະເຮັດສອງພາກບໍ່? ຮະ? ເຮັດສອງພາກເຮືອນນ້ອງເມກບໍ່? ມັນເປັນຈັ່ງຊີ້ນະ. ກະໄດ້ສອງພາກເລີຍກະ ສອງຊ້ອນ ທາງນີ້ເປັນວ່າສອງຊ້ອນ. ສອງພາກສອງຊ້ອນຫັ້ນແຫຼະ. ແຕ່ຊ້ອນໂຕເທິງກະຊິສູງແດ່ເຈັດ. ແມ່ນ. ໃຫ້ເຂົາຕັດຫຼັງເລີຍເນາະ ມັນຕັດຫຼັງກໍບໍ່ຍາກ ມັນເວລາເຂົາກໍ່ປຶບເລີຍ. ນີ້ 3 ເມັດ. ແຕ່ຊິໄດ້ຕໍ່ໝົດເດ້ນີ້. ບໍ່ ບໍ່ໄດ້ຕໍ່. ພໍດີບໍ່ຫັ້ນ ແຕ່ພື້ນຫັ້ນ? ມັນມີຕົວພໍດີແດ່ ຕົວບໍ່ແດ່ 3 ເມັດ 3. ຈັກເສົາຕໍ່? 3 ເມັດ 3 ເມັດ 6 ເດ້ ສູງ. 3 ເມັດ 3. 3 ເມັດ 3. ແມ່ນ. 3 ເມັດ 6. ສູງເຕີບບໍ່ໄດ້ເຮືອນນີ້ນະ. ສູງບໍ່? ສູງ. ເຮືອນນ້ອງເມກກໍ 3 ເມັດ 6 ພຸ້ນແຫຼະເນາະ. 4 ເມັດ. ປະມານນັ້ນແຫຼະເນາະ. ກໍສູງແຕ່ນີ້ຮອດຫຼັງຄາ. ບໍ່ ບ່ອນເທຫັ້ນ. ຮອດບ່ອນເທຄານ. ເທຄານ. ເທຂຶ້ນຫັ້ນ. ຮອດຊິໃສ່ເພດານ. ໂດຍ ໂດຍ ແມ່ນແຫຼະ. ເພດານ ເພດານ. 3 ເມັດ. ພໍດີ 3 ເມັດເລີຍ. 3 ເມັດຖ້ວນເລີຍບໍ່? 3 ເມັດຖ້ວນ. ກໍ ເຮົາສູງກວ່າ. ໂອເຄ. ແຕ່ວ່າ 3 ເມັດ 6 ມັນກໍ ໂມເດີນເນາະ. ແມ່ນແລ້ວ ໂມເດີນເດ້. ໂມເດີນ. ເຮັດສູງບໍ່ໄດ້ ສ່ຳນັ້ນແຫຼະ. ພໍດີງາມຢູ່ດອກອັນນີ້. ເຮືອນເຄີຍນຸ່ງ. 3 ເມັດ 60. ຢ່າເຮັດຄືເຮືອນເຮົາເບິ່ງຫັ້ນນະ ເກີນ ຕົວນັ້ນຫັ້ນ. ໃຜ? ເຮືອນໂຕເຮົາມາຢູ່ເຮືອນບໍ່ໂກຫັ້ນນະ. ໝູ່ບ້ານບໍ່ໂກ ພຸດຫຼັງຄາຂຶ້ນໄປ. ໄປຈົນວ່າ ສັ້ນໂພດ. ອ້າຍບໍ່ມັກໝົດນັ້ນ ແບບຕັດອັນນີ້ຊື່ນັ້ນນະ ດຽວນີ້ເອົາ ແລ້ວກໍເຮັດ ລວດຄ້າງ. ອ້າຍນຸ່ງ ສະໄຕອ້າຍນຸ່ງນີ້ ນີ້ຫຼັງຄາແບບນີ້. ແບບນັ້ນນະ. ແມ່ນບໍ່ ຫຼັງຄາແບບນີ້ບໍ່? ແບບນັ້ນນະ. ງາມເລີຍ. ໄປເອົາອັນນັ້ນເດ້ ໃບມື້ນັ້ນ. ບໍ່ທັນໄດ້ແລ້ວນີ້ ຊາວບ້ານຍັງວ່າງາມ ເຮືອນບ່າວນົງ. ຂະໜາດບໍ່ທັນໄດ້ແລ້ວເດ້ຫັ້ນ ຊາວບ້ານວ່າງາມອີ່ຫຼີ. ຊາວບ້ານວ່າ ໂອ້ ງາມເຮືອນບ່າວນົງ ບໍ່ທັນໄດ້ແລ້ວເດ້ຫັ້ນ. ບໍ່ທັນແລ້ວວ່າງາມເລີຍ. ຄັນແລ້ວຍັງໄດ້ ຕົກແຕ່ງອີກເນາະ ຕົກແຕ່ງອີກ. ຮະ ແມ່ນຫຍັງ? ນີ້ນະ. ໄປເອົາອັນນັ້ນຕິ ໄປເອົາມື້ໃບນະ. ຢ່າລືມເດີ ເງິນອ້າຍອານົງເດ້. ເງິນອານົງບໍ່? ໂດຍ 160,000 160,000. ໂອ້ ເດັກຕົວນີ້ຄືວ່າຫຼາຍ ເຫຼືອຫຼາຍເນາະ ເຫຼືອຫຼາຍນີ້. ເຫຼືອຕົວນີ້ບໍ່? ຊິວ່າເຫຼືອກໍບໍ່ເຫຼືອ. ຊິກໍ່ເນາະ ເທ່ເນາະ. ບ່ອນເທເດ້ ເທຄານ ເທຄານ ເທຄານ. ຕັດ ໂອ້ຍ ໄດ້ຕັດຫຼັງເລີຍເດ້ ຂ້ອຍເປັນຂ້ອຍໄປ. ຊ່າງໜຶ່ງ ຊ່າງ. ອັນກໍຊ່າງຫວາ? ຊ່າງບໍ່ໄດ້ຮຽນ. ເອີຍ ບໍ່ຮຽນກໍເປັນໝົດແຫຼະ ບໍ່ມີໃຜຮຽນ ໝົດແນວເຫັນຊິໄດ້ຮຽນ ຮຽນນຳອ້າຍແຫຼະຫັ້ນກະ ເຮັດໄປເລີຍ ບອກເລີຍ ເຮັດເຮືອນສາມຫຼັງ ອ້າຍເຮັດເຮືອນຢູ່ເຮືອນແດ່ ກໍເລີ່ມເຮັດ ເລີ່ມເຮັດ ມັນກໍເປັນເອົາຫັ້ນແຫຼະ. ຊ່າງເພິ່ນກໍຫຼາຍເຮືອນຫຼາຍບ່ອນ. ຂອງນ້ອງຮູ້ສຶກວ່າມັນຕ່ຳ ໄປໄດ້ ໄປໄດ້ດອກ ກໍບໍ່ຕ່ຳ ເຮືອນໂມເດີນເດ້ ໂມເດີນສ່ຳນີ້. ພໍດີບໍ່? ເຮືອນນ້ອງເມກສ່ຳນີ້ແຫຼະ ນ້ອງເມກເນາະ. ໂມເດີນບໍ່ເຮັດສູງເດ້ ບໍ່ງາມ ໂມເດີນ. ຄັນວ່າໄປເຮັດສູງມັນເຮັດຈຸດດ່ວນ. ຕົວນີ້ 10 ໃບລະ 10,000. 10,000. ໃສ່ອັນນັ້ນ ນີ້ 200,000. ມີຫຍັງ 200,000? ໂອ້ຍ ມື້ໃດກໍໄດ້. ບໍ່ໄດ້ເດ້. ຂໍແຕ່ຢ່າລືມ. ຂໍແຕ່ຢ່າລືມ. ປະຫວັດຕິສາດ ປະຫວັດຕິສາດບໍ່? ມື້ໃດກໍໄດ້. ມື້ໃດກໍໄດ້. ໂອ້ ຂຶ້ນເລີຍ ຂຶ້ນເລີຍ ນີ້ພ້ອມແລ້ວເດ້ ມື່ນມານະ. ຂຶ້ນເລີຍ ເພາະວ່າເພິ່ນເທກັນນີ້ກ່ອນ. ເຊົາກ່ອນວ່າສະເໝີແລ້ວບໍ່ ຈັບນຳທ່ຽງເນາະ. ແມ່ນ ຈັບນຳທ່ຽງ ຈັບເອງ ຄັນບໍ່ຈັບນຳທ່ຽງ ຄືອ້າຍເວົ້າແຫຼະ ເຮັດສອງພາກ ອັນນີ້ກໍເທຕົວນີ້ຂຶ້ນ ສົມມຸດຕົວນີ້ ເອົາ ໃສ່ 30 ເຮັດເລີຍ ມັນຕັດຫຼັງງາມຄືນ້ອງເມກເນາະ. ບໍ່ຈຳເປັນຕ້ອງຕໍ່ເຫຼັກຫັ້ນນະ ຕໍ່ເຫຼັກຫັ້ນ ເຮົາຊິໃສ່ອັນນັ້ນໄມ້ອັນນັ້ນບໍ່ຢາກງາມ ມັນຢາກພະເຂົາ. ອັນນີ້ຊິຕໍ່ເຫຼັກ ຕໍ່ເຫຼັກມັນຊິບໍ່ງາມ ຢາກບໍ່ ມັນຊິຫຍັງບາດນັ້ນ ເວລາເຈົ້າແອ້ມຫຍັງ ມັນເຊື້ອລາເນາະ ເຊື້ອລາ ມັນຊິພະເຂົາຫັ້ນນະ. ໃສ່ເຊື້ອລາບໍ່? ເຊື້ອລາແຫຼະ ຂ້າງອັນນີ້ ເພິ່ນວ່າຊິໃສ່ເຊື້ອລາ ຄັນເຈົ້າ ຕອນແລກວ່າກໍຊິກໍ່ເລີຍ ແຕ່ວ່າ ເບິ່ງໄປເບິ່ງມາເອົາໃສ່ເຊື້ອລາ ມັນຢາກຍາກແດ່ເນາະ. ແມ່ນ. ເຮົາຕ້ອງໄດ້ເທເດ້ ຈະເທທັບ ເທຄັນກ່ອນ ແລ້ວຈຶ່ງຊິກໍ່ຂຶ້ນ ກໍ່ປະມານລື່ນກັນກໍບໍ່ເກີນນີ້ແມັດເນາະ 3 ແມັດ 3 ກໍຂຶ້ນໄປກໍ 60 ກໍພໍແລ້ວນ້ອງເມກເນາະ ງາມ 60 ເຊັນງາມເດ້ ໂໝດເລີຍ. ຈັກຊິອອກມາແບບໃດເດ້ ໂໝດ. ລູກບໍ່ຕື່ນແລ່ນແລ້ວນີ້ ຕອນນີ້ ພໍດີເຮືອນແລ້ວກໍພໍດີລູກເກີດ. ລູກບໍ່ຕື່ນແລ່ນເລີຍຢູ່ນີ້. ຈັກເດືອນແຫຼະ? ຈັກເດືອນແຫຼະ? ບອກ ຈັກເດືອນແຫຼະ? ປະມານທິດປາຍ 2 ທິດ. ເຈົ້າວ່າ 2 ທິດ. ໄດ້ແລ້ວເດືອນປາຍ 2 ເດືອນ ແຕ່ຍັງບໍ່ທັນຮູ້ດອກເພດ. ຮູ້ໄດ້ຈັ່ງໃດວ່າ ເຮົາຮູ້ເນາະ ທ້ອງຫັ້ນ. ແມ່ນ. ໂອ້ຍ ຜູ້ຍິງເຂົາຍັງຮູ້ ປະຈຳເດືອນບໍ່ ແມ່ນແຫຼະ ກໍໄປກວດເບິ່ງ ກວດເກີນວ່າຕວດເຕັດ. ຖ້າວ່າປະຈຳເດືອນບໍ່ມາ 2 ເດືອນນີ້ ຖ້າບໍ່ໄດ້ລູກນີ້ ຄົນຜິດປົກກະຕິແຫຼະ. ແມ່ນ. ຜູ້ຍິງເຂົ້າໃຈບໍ່? ເພາະວ່າທຸກເດືອນຕ້ອງມີ. ມັນຕ້ອງມີແຫຼະ. ຖ້າເດືອນໃດບໍ່ມີມັນ ມັນຜິດປົກກະຕິແຫຼະ. ເຈົ້າໄປເຊັກໂລດເຈົ້າ. ເຈົ້າໄປເຊັກດີໆເຈົ້າ. ເຊັກເດີ ໄປຫາເຊັກໂລດ. ບໍ່ມີປະຈຳເດືອນ. ໄປວາງບໍ່ ໄປວາງເຟືອງຢູ່ໃສກໍ ເຊັກ ໄປວາງເຟືອງຢູ່ໃສ? ໃຊ້ຄຳວ່າໄປຫາເຊັກເດີ ບັດນີ້ເດີ ໄປຫາເຊັກໂລດ. ຂາຂ້ອຍໄດ້ບໍ່? ເອີຍ ບໍ່ເດ້ ເວົ້າຫຍອກເພິ່ນພີ່ນ້ອງເອີຍ. ຊິໄປທາງໃດແດ່ມື້ນີ້? ຊິເຂົ້າໄປຫານ້ອງນ້ຳຝົນ ແລ້ວກະຊິອອກ ໄປເຮືອນນ້ອງເມກໃສ່ປຸຍກາເຟ ໃຫ້ນ້ອງໜູເພິ່ນໄປໃສ່ນຳ ຊ່ອຍບໍ່? ນ້ອງໜູໄປຊ່ອຍນະ ກໍເລີຍຂຶ້ນໄປເລີຍຊະ ແລ້ວກໍໄປເບິ່ງສວນເບົາຕຽງແດ່ ເພາະເຮົາກໍແວະໄປເບິ່ງແດ່. ໄປເຮືອນນ້ອງນ້ຳຝົນ ກໍແວະໄປເຮືອນນ້ອງນ້ຳຫວານເລີຍ ອັບເດດເບິ່ງ. ເປັນຈັ່ງໃດ? ບໍ່ທັນ ບໍ່ທັນດອກ ຂ້າມກັນນະ. ບໍ່ທັນ. ບໍ່ທັນ ມື້ອື່ນພຸ້ນນະ ຖ້າມື້ອື່ນເຂົາບໍ່ຍໍເນາະ ຖ້າວ່ານ້ອງນ້ຳຝົນບໍ່ຍໍເຮືອນ ເຮົາຊິລົງໄປບ້ານນ້ອງດາວ ຊິໄປມອບເງິນ ມອບເງິນນຳອ້າຍ ຖືກຢູ່ 100 ດອນນະ ຊິໄປມອບ ເພາະວ່າທາງຜູ້ໃຫຍ່ເພິ່ນຝາກມາ ມັນກະຝາກມາສອງມື້ແລ້ວນະ ອ້າຍກໍ ສົມທົບບໍ່? ເພາະວ່າເວົ້າບໍ່ເຂົ້າກັນນະ ລາວພາສາອັງກິດ ອ້າຍບໍ່ເກັ່ງພາສາອັງກິດ ລາວກໍແປພາສາລາວ ລາວກໍບໍ່ເຂົ້າໃຈອ້າຍ ອ້າຍກໍບໍ່ເຂົ້າ ໂທກໍລາວບໍ່ຮັບ ຈັກຊິວ່າແນວໃດ ຈັກຊິວ່າສົມທົບຈັກແນວໃດ. ໄປມອບເງິນແລ້ວເອົາເງິນຄືນນະ ເຮົາຊິສົມທົບເອົາ. ແນວນັ້ນບໍ່? ເຮັດແນວນັ້ນນະ ໄປແຈ້ງຂ່າວດີ ໄປແຈ້ງຂ່າວ ໄປແຈ້ງຂ່າວຊື່ເນາະ ຂ່າວວ່າມີເງິນຜູ້ໃຫຍ່ເພິ່ນຝາກມາ ສົມທົບກັບເບົາເຈັບເນາະ. ແມ່ນ ສົມທົບ ເພາະວ່າຢາກເຮັດເຮືອນເດ້ ຊ່ອຍໃຫ້ກັບເງິນເບົາເຈັບເນາະ ຊື້ໄມ້ຊື້ຕອກຫັ້ນແຫຼະ. ແຕ່ວ່າເພິ່ນວ່າມອບໃຫ້ເລີຍເພິ່ນວ່າ ເພາະເພິ່ນຊິໂອນມາຕາມຫຼັງອີກເພິ່ນວ່າ. ແນວນັ້ນບໍ່? ໂຕຊິສົມທົບກັບເຮືອນຫັ້ນເພິ່ນວ່າ ແຕ່ວ່າໃນເພິ່ນຂຽນຫັ້ນໃດ ອ້າຍເຂົ້າໃຈແນວນັ້ນ ຕາມເພິ່ນຂຽນເດ້. ພາສາອັງກິດເນາະ. ເປັນພາສາອັງກິດ ອ້າຍແປລາວນີ້. ຕາມ ແປໄທນະ ໃຫ້ແປໄທ. ແປໄທແປລາວຄືກັນນັ້ນແຫຼະມັນເນາະ ໂອ້ ຜິດພາດໜ້ອຍໜຶ່ງເນາະ. ພໍແຕ່ຮູ້ ແຕ່ເຮົາຮູ້ວ່າມັນ ເພິ່ນຈຸດປະສົງເພິ່ນແນວນັ້ນ. ເພິ່ນສື່ເຖິງຫຍັງ. ບັດອ້າຍຊິເອົາຄືນນະ ຢ້ານເພິ່ນໄວເນາະວ່າ. ຄັນຈຸດປະສົງເພິ່ນໃຫ້ມອບໃຫ້ເລີຍ ມອບໃຫ້. ຊັ້ນແຫຼະ ມອບໃຫ້ເລີຍ ໃຫ້ເພິ່ນຊິໄປໃຊ້ຫຍັງກໍໃຊ້ ແຕ່ວ່າເພິ່ນຊິມາຊ່ອຍບັດໜ້າກໍມີແຕ່ອ້າຍວ່າສົມທົບບໍ່ຕອນນີ້ ຖ້າເພິ່ນວ່າສົມທົບກໍເຮົາສົມທົບເກັບໄວ້ເລີຍ ເຮົາກໍໄປຊື້ໄມ້ເລີຍ ມີແຕ່ເບົາເຈັບໄດ້ເງິນກໍໄປຊື້ໄມ້. ໄດ້ ໄດ້. ຖ້າວ່າໄປເບິ່ງໄມ້ເລີຍມື້ອື່ນຫັ້ນນະ. ຊື້ໄມ້ບໍ່ ຫຼືຊື້ກິນເສົາກ່ອນ? ໄມ້. ຊື້ເສົາ ຕີນເສົານີ້ມັນຍາກໆເດ້ຢູ່ຫັ້ນເນາະ ກໍບໍ່ໄກເດ້ເຈັບ ຕີນເສົາ ໄປຊື້ຕີນເສົາກ່ອນ ເທິງຫັ້ນເດ້ ເທິງບ້ານນ້ອງ. ຕາມໃຈ. ຕີນເສົາກໍເກົ້າເສົາເນາະ ຊື້ເກົ້າເສົາ ແຕ່ວ່າ ແຕ່ເຮົາບໍ່ຮູ້ວ່າເສົາຫັ້ນຈັກຊິຈັກແມັດ ຈັກຊິໄດ້ຈັກແມັດ ຈະໄດ້ຊື້ແລ້ວໄປປ່ຽນເຮືອນນ້ອງບອງ ເພາະເຮົາບໍ່ຮູ້ເດ້ເສົາຫັ້ນ ມັນຍາວ ແລ້ວເຂົາຊິເຮັດແບບໃດເນາະ. ໄປສັ່ງໄມ້ກ່ອນກໍໄດ້ ໄປເບິ່ງ. ດີກວ່າໄມ້ຊະ ບັດຊິຍໍໝົດແລ້ວເນາະ ຈັ່ງເສົາເນາະ ຈຶ່ງຕື່ຕີນເສົາ ເພິ່ນວ່າເອົາສ່ຳນີ້ ເຮົາກໍແທກ ຈັ່ງວ່າກັນ ເພາະວ່າມັນຈັ່ງໃດ. ອີຫຍັງລະ? ຄານີ້. ອໍ. ໂອ້ ຍັງ ຍາມໃດກໍໄດ້ ຍັງຊິ ມັນບໍ່ມີດອກ ນີ້ອ້າຍຖ່າຍຄລິບ. ບໍ່ໃສ່ ໃສ່ບໍ່ມີເລີຍກໍໄດ້ ໃສ່ຄືເອົາເຈົ້າເລີຍນັ້ນແຫຼະ ມີເງິນສົດບໍ່? ມື້ໜ້າກໍໄດ້ນະເວີຍ ຊິ ຈົນໝູນ້ຳມັນເດ້. ມື້ອື່ນກໍໄດ້ ມື້ອື່ນກໍບໍ່ໄປບໍ່? ໄປ ໄປ. ນີ້ຊິດ່ວນປານນັ້ນເວົ້າ ພີ່ນ້ອງເອີຍເນາະ ຄ່ອຍເຮັດຄ່ອຍເປັນຄ່ອຍໄປຫັ້ນແຫຼະເນາະ. ນ້ອງຖ້າເບິ່ງສອງພີ່ນ້ອງ. ກະຕົວໃດມັນ ເຮົາກະແນະນຳຫັ້ນແຫຼະ ເປັນຫຼັກເປັນແຫຼ່ງກະເຮົາເອງແຫຼະເວີຍ ແລ້ວກະບອກແບບ ແບບນີ້ແບບນີ້ ເຮົາກະບອກເພິ່ນວ່າຢາກໄດ້ແບບໃດຫັ້ນນະ. ຄິດວ່າຫຼັງຈາກທີ່ເພິ່ນ ເພາະວ່າເພິ່ນກໍບໍ່ໄດ້ເຮັດທຸກມື້ດອກ ເພາະວ່າວຽກເພິ່ນເອງເດ້ ເພິ່ນເຮັດ ຢ່າງມີສອງແນວເນາະ ເພິ່ນເຮັດແນວໜຶ່ງແລ້ວ ເພິ່ນກໍພັກໄປເຮັດວຽກເພິ່ນເອງ ແລ້ວເພິ່ນກໍມາອີກ. ແຕ່ດີແທ້ນີ້ ພາວເຮັດພາວແລ້ວກໍດີໄດ໋ເຫຼັກນີ້ ແມ່ນ ຄືອ້າຍເວົ້າເດ້ ຈັ່ງຊັ້ນແຫຼະ ເພາະມັນຊິມີຫຍັງ. ແມ່ນໆ. ເພາະເວລາຈອດໆປຶບແລ້ວມັນຊິມີຫຍັງແລ້ວບັດນີ້ ຊິປະຫຼາຍເທື່ອ ໂອ້ ກຳບັກຈອງນັ້ນ ເອົາປະຫຼາຍມັນບໍ່ໄດ້. ອີຫຍັງນີ້ ບໍ່ຊັອດຕິ? ບໍ່ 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 ໄຟ. ຫຼືແທ້ຈໍໆແລ້ວກໍຊື້ສີຕົວນັ້ນ ສີກັນໝ້ຽງ ສີແນວໜຶ່ງຫັ້ນເດ້ ເປັນກະປ໋ອງເດີ ຕົວສີດບໍ່ຄັກ. ຕົວສີດ ບໍ່ ຄວາມໝາຍຄື ເພາະວ່າຂອງອ້າຍເພິ່ນ ອ້າຍເຂີຍເພິ່ນມີເຄື່ອງຈັກ. ໂອ້ ເປັນກະປ໋ອງເນາະ ແລ້ວກໍມາໃສ່ກົ້ນ ເອົາກະປ໋ອງ ແລ້ວກໍມາ ກໍດີເດ້ ປະສົມຢູ່ຫັ້ນ ແລ້ວກໍໃສ່ ແລ້ວກໍສີດ. ເພິ່ນຈອດແລ້ວກໍສີດໂລດ ເພາະມັນຊິເປັນໝ້ຽງໄວ ຍາມຝົນມັນບໍ່ຄືຍາມມັນຖືກ ທຳເຂົ້າໝ້ຽງແລ້ວ ເຮົາສີດແລ້ວມັນຊິຢູ່ຫັ້ນເລີຍໝ້ຽງ. ແບບນ້ຳທອງນ້ຳທຽງໄດ້ໝົດແຫຼະເນາະ ນ້ຳທຽງນ້ຳອ້າຍກໍມີດອກ ຄັນເຈົ້າວ່າຢາກໃສ່ນ້ຳທຽງ. ນ້ຳທຽງ. ຈະຂີ່ລົດໄປເອົາ ຢູ່ນີ້ບໍ່? ຖ້າວ່າເຈົ້າຊິຈັບນ້ຳທຽງຄູ່ເສົາຫັ້ນໃດ ມັນສ່ຳມືກັນໝົດ. ນີ້ຫັ້ນຍັງຢູ່ ຈະເຂົ້າໄປຈະເຫັນດອກມັນຫ້ອຍ. ເອົາໃສ່ນ້ຳທ່ຽງ ບໍ່ຕ້ອງໃສ່ນ້ຳທ່ຽງເດ້ ບໍ່ມີຕິເນາະ. ເບິ່ງຊິໄປຖາມ ໄປເອົາຢູ່ຫັ້ນ ໄປປະຢູ່ນັ້ນແຫຼະ ໃນເຮືອນນີ້ ເຂົ້າໄປຈະເຫັນດອກ ຢູ່ເຮືອນໃຫຍ່ ເຮືອນນັ້ນເລີຍ. ບໍ່ໄດ້ໃສ່ບໍ່? ຄູ່ເສົາບໍ່ໄດ້ສຽບບໍ່? ບັດເວລາຈະຕີມັນສຳບາຍເດ້ບັດນີ້. ໂຕໂຢ ຄັນທ່ຽງແລ້ວເຂົາເຮັດຕົວນັ້ນ ຄານລົມມັນບໍ່ໃສ່ ແທກເອົາເລີຍບໍ່? ແທກຄູ່ເສົາເລີຍເນາະ ແທກແຕ່ລຸ່ມຂຶ້ນເທິງເລີຍ. ທ່ຽງແລ້ວນີ້ ເຂົາຈັບ ໄດ້ແລ້ວ. ໂອ້ ເຫຼັກຄືແຫວງໃສ່ນ້ຳທ່ຽງ ຊິເວົ້າໄດ້ເວີຍ ໝູເທ ແມ່ນຢູ່ ໃສ່ນ້ຳທ່ຽງໂຕ ໂດນ ຄືວ່າໄປຈັບນ້ຳທ່ຽງ ຈັບໄປແລ້ວທຸກ ແຕ່ລະເທື່ອເພິ່ນຈັບເບິດ ຈັບໝົດຫັ້ນແຫຼະນີ້. ພຽງແລ້ວນີ້ ໄດ້ແລ້ວ ເອົາຕາມນັ້ນຫັ້ນແຫຼະ. ໄດ້ແລ້ວ ໄດ້ແລ້ວ. ໂຕນັ້ນເຮືອນຄົວເນາະ. ແມ່ນ ທາງນີ້ແມ່ນເຮືອນຄົວ ກໍບໍ່ໃຫຍ່ປານໃດດອກ ກໍບໍ່ໄດ້ໃຫຍ່ ບໍ່ໃຫຍ່ ຫ້ອງໂຖງກໍຢູ່ນີ້ ແຕ່ນີ້ໄປພຸ້ນ. ຈັກແມັດອັນນີ້ 3 ແມັດ 5 ບໍ່? ແມ່ນ ໆ ປະມານນັ້ນເນາະ 3 ແມັດ 5 3 ແມັດ 5 4 ແມັດອັນນີ້ ອັນນີ້ 4 ແມັດ. 4 ແມັດ 4 ແມັດ 4 ຄູນ 7. ໂອ້ ຮ້ອນອີ່ຫຼີເນາະ ໂພດ ຈົນປຽກໝົດຫຼັງ. ຈັ່ງຊັ້ນແຫຼະ ອ້າຍໄປກ່ອນເດີ. ໂດຍໆໆ ໂອເຄ ມີຫຍັງກະແຊັດຖາມ. ໂດຍໆ ຕົວໃດຢາກໄດ້ໄປເອົາຢູ່. ໂດຍໆ ພໍມີລົງນ້ຳທ່ຽງ. ໂດຍ ເອົາອັນຢາກໃສ່ ມັນມີຢູ່. ໄປກ່ອນເດີ. ໂດຍໆ ໂອເຄ ໂອເຄ ເອົາ ສູ້ໆ ໂດຍ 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 ໂອເຄ ພີ່ນ້ອງເອີຍ ໄປ ອອກເດີນທາງກ່ອນ. ໂອ້ຍ ມີແຕ່ເຫຼັກນີ້ແຫຼະ ຢາກມຽງແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນ ໂອ້ ປະທານເຈັບ. ໂອເຄ ໄປ ໂອ້ຍ ເອີຍ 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 ຮະ ໄປຊື້ແຫວນ ພີ່ນ້ອງເອີຍເນາະ. ໄປຊື້ແຫວນກ່ອນ ເພາະວ່າບໍ່ມີແຫວນຢູ່ຮ້ານຈີນຕອນ ມີແຕ່ຫຍັງ ນັອດ ພີ່ນ້ອງເອີຍເນາະ. ມີນັອດ ມີກັບອັນນັ້ນ ຊື້ເລື່ອຍໃຫ້ເພິ່ນ ແລ້ວກໍນ້ອງເມກຊື້ຢູ່ກິນໄປໃຫ້. ເລື່ອຍຊື້ເດ້ ນັ້ນແຫຼະ ຊື້ແລ້ວ ເລື່ອຍກັບນັອດຊື້ແລ້ວ ຍັງແຕ່ແຫວນນັ້ນແຫຼະ. ແຫວນມັນແຖມກັບອັນນັ້ນບໍ່? ໃສ ບໍ່ໄດ້ແຖມເດ້. ໂດຍ ແຫວນນີ້ຈັ່ງຊື້ເອງເດ້. ແຖມນັອດຕິບໍ່? ຮະ? ລາວແຖມອັນນັ້ນອີຫຍັງ? ມີລອງຢູ່ຊື້ຕອນນັ້ນ ແຖມກໍຢ່າເພິ່ນແຫຼະ ເພິ່ນຢາກແຖມ. ເພາະວ່າເຮົາມັນຕ້ອງໄດ້ຊື້ໃໝ່ເດ້ຕອນນັ້ນ ມັນບໍ່ມີແຫວນບໍ່ໄດ້ເດ້ ເຮົາຫັ້ນມັນຫຼຸບເຂົາເລີຍເດ້ ເຈັບເພື່ອນ. ໄປພີ່ນ້ອງເອີຍ ເອົາທາງໄປເບິ່ງມີບໍ່ຢູ່. ໄປ ພີ່ນ້ອງເອີຍ ອອກເດີນທາງ ມື້ໜຶ່ງວ່າຊິສະຖ່າຍ ບໍ່ໄດ້ຖ່າຍ ເພິ່ນເປີດເພງ. ໄປ ເອົາ ສະບາຍດີເດີນ້ອງເມກເດີ. ໂດຍ ສະບາຍດີບ່າວເຈັບເດີ. ໂດຍ ອອກເດີນທາງກ່ອນເດີພີ່ນ້ອງເດີເນາະ ໄປພົບພໍ້ກັນພຸ້ນແຫຼະ ໃນຊ່ອງບ່າວຕຽງເພິ່ນພີ່ນ້ອງເອີຍເນາະ ກັບຊ່ອງບ່າວເຈັບ ຢູ່ບ້ານທົ່ງຫວາຍພຸ້ນແຫຼະພີ່ນ້ອງເອີຍເນາະ. ບ່າວນົງກະອອກເດີນທາງກ່ອນ. ຄລິບນີ້ບ່າວນົງກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ແລະ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມໃຫ້ເນາະ. ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງເໝິດສູ່ຜູ້ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປ ບາຍບາຍ.